ອັນນີ້ຈະເປັນສູດຍິງແອັດສຳລັບໂພສໃໝ່ເນາະ. ສຳລັບໂພສໃໝ່ແລ້ວແນະນຳເປັນສູດນີ້ເນາະ ກໍຄືໜຶ່ງແຄມເປນ ສອງສູດໂຄສະນາ ແລ້ວກະໜຶ່ງໂຄສະນາເນາະ. ຫຼັງຈາກກົດສ້າງເນາະ ເຮົາກໍເລືອກເປັນວັດຖຸປະສົງເປັນຄອນເວີຊັນ ຫຼືວ່າການມີສ່ວນຮ່ວມເນາະ ເອັນເກດເມັນເນາະ ແລ້ວກໍເລືອກເປັນແມນນວນເນາະ. ອັນນີ້ໃສ່ຊື່ເນາະ ແລ້ວແຕ່ເນາະ ແລ້ວແຕ່ສະດວກ. ກົດຖັດໄປ ເລືອກເປັນເມສເຊັນເຈີເນາະ ປາຍທາງເປັນຂໍ້ຄວາມເນາະ ແລ້ວກໍມາເລືອກງົບປະມານເປັນຕະຫຼອດອາຍຸການໃຊ້ງານ ກໍຄືສົມມຸດວ່າຕົວນີ້ຍິງເປັນຂໍ້ຄວາມໃນງົບ 20 ຫຼຽນແມ່ນບໍ່ ແຕ່ວ່າເຮົາຊິມາຍິງສອງຊຸດໂຄສະນາເນາະ. ສອງຊຸດໂຄສະນາຕົວນີ້ເຮົາຊິແບ່ງເປັນຍິງຂໍ້ຄວາມໜຶ່ງ ແລ້ວກໍຍິງແບບສ່ວນຮ່ວມໜຶ່ງເນາະ. ວັດຖຸປະສົງຂໍ້ຄວາມ ປ່ຽນເພຈແມ່ນບໍ່ ເຮົາກໍເລືອກໃສ່ເພຈ ໃສ່ເພຈໃດ. ບັດນີ້ເຮົາກໍເລືອກເປັນເມສເຊັນເຈີເນາະ ເລືອກເປັນງົບປະມານຕະຫຼອດອາຍຸການໃຊ້ງານ ກໍຄືເຮົາໃສ່ເປັນ ໂອເຄ ຫຼັງຈາກທີ່ວ່າເຮົາເລືອກໂພສເລືອກຫຍັງເນາະ ແລ້ວກໍໃສ່ຫຍັງຮຽບຮ້ອຍເນາະ ແລ້ວກໍເຜີຍແຜ່ເນາະ. ໂອເຄ ຫຼັງຈາກນັ້ນເຮົາເຂົ້າຕົວແກ້ໄຂເນາະ ເພື່ອເຮົາຈະໄປສ້າງອີກຊຸດໂຄສະນາໜຶ່ງ ກໍຄືການມີສ່ວນຮ່ວມເນາະ. ກັອບປີ້ເນາະ ໂອເຄ ກັອບປີ້ມາ. ທີນີ້ຕົວນີ້ເຮົາຈະໃຊ້ເປັນ 4 ຫຼຽນເນາະ ເພາະວ່າເຮົາຍິງໄປແລ້ວ 16 ແມ່ນບໍ່ ກໍຍັງ 4 ຫຼຽນໃນ 20 ຫຼຽນ ໃນງົບ 20 ຫຼຽນຕົວນີ້. ແລ້ວບັດນີ້ເຮົາກໍເພີ່ມ ເຮົາຈະໃຊ້ສອງມື້ເນາະ ຕົວນີ້ເປັນສອງມື້ ສອງມື້. ມາປ່ຽນວັດຖຸປະສົງຕົວນີ້ເນາະ ຄອນເວີຊັນມາປ່ຽນເປັນບົນໂຄສະນາຂອງຄຸນເນາະ ຫຼືວ່າອອນຍົວແອັດ ແລ້ວກໍເລືອກເປັນການມີສ່ວນຮ່ວມເນາະ. ຫຼັງຈາກທີ່ເລືອກການມີສ່ວນຮ່ວມໂພສເນາະ ແລ້ວກໍເຮົາກໍມາໃສ່ງົບປົກກະຕິຄືເກົ່າເລີຍ ໃສ່ເປັນງົບຕະຫຼອດອາຍຸການໃຊ້ງານ ກໍຄື 4 ຫຼຽນແມ່ນບໍ່ 4 ຫຼຽນ 4 ຫຼຽນ ເຮົາເອົາສອງມື້ເນາະ ເຮົາກໍນັບເລີຍວ່າເອົາຈັກມື້ ສົມມຸດວັນທີ 28 ແມ່ນບໍ່ ທີ 29 ວັນທີ 30 ປະມານທີ 29 ກໍໄດ້ ເອົາເປັນສອງມື້ ເວລາ 10 ໂມງເນາະ ເລືອກເປັນລາວ. ບັດນີ້ຄວາມສົນໃຈອາດຈະບໍ່ໃສ່ເນາະ ບັດນີ້ເນາະ. ເມີເປັນສອງມື້ເນາະ ແລ້ວກໍເລືອກເປັນໂພສເນາະ. ໂອເຄ ແລ້ວກໍເລືອກເປັນອັນນີ້ຄືເກົ່າເນາະ. ໂອເຄ ຖືວ່າສຳເລັດເນາະ ແລ້ວກໍເຜີຍແຜ່ເລີຍສຳລັບຕົວນີ້. ສ່ຳນີ້ເນາະ ສຳລັບການຍິງໂຄສະນາແບບໜຶ່ງແຄມເປນ ສອງຊຸດໂຄສະນາ ແລ້ວກະໜຶ່ງໂຄສະນາເນາະ. ທີ່ຈິງແລ້ວມັນເປັນແຍກເປັນສອງເນາະ ແຕ່ວ່າມັນເປັນໂພສດຽວ ມັນກໍເລີຍເປັນສູດ 1-2-1 ເນາະ ສຳລັບການຍິງໂປຣໂມດສຳລັບໂພສໃໝ່ວ່າຊັ້ນຊະເນາະ. ສູດນີ້ແນະນຳຍິງເລີຍເນາະ. ເຮົາກໍຊິເຫັນແມ່ນບໍ່ ຕົວນີ້ຈະເປັນຊຸດໂຄສະນາ ມັນຈະມີສອງຊຸດໂຄສະນາ ເຫັນບໍ່? ສ່ຳນີ້ເນາະ ສຳລັບສູດຍິງໂຄສະນາສຳລັບໂພສໃໝ່ເນາະ ເປັນການດັນເນາະ ເປັນເທັກນິກໃນການກະຕຸ້ນ ເພື່ອໃຫ້ເກີດຍອດຂາຍ ເພື່ອໃຫ້ເກີດຍອດຊື້ ເພື່ອໃຫ້ເກີດການມີສ່ວນຮ່ວມກັບໂພສ ເພື່ອໃຫ້ມີການສັ່ງຊື້ເນາະ.